ມື້ນີ້ເຮົາຊິມາຣີວິວເຄື່ອງ ຫຼືວ່າແນະນຳເຄື່ອງໃຫ້ຜູ້ທີ່ວ່າມີຄວາມຕ້ອງການຢາກໄດ້ງານ PCT ຫວຽດນາມໄປນຳໃຊ້ເນາະ ແຕ່ວ່າບໍ່ຮູ້ວ່າຊິເລືອກລຸ້ນໃດເນາະ. ແຕ່ວ່າເຮົາປະກອບໄວ້ມື້ນີ້ມີຢູ່ຫ້າຫົກຊຸດເນາະ ມີວ່າມື້ນີ້ມີຫົກຊຸດ ມີ Hawk A, Factor, Tactico ເນາະ. ແຕ່ວ່າການປະກອບທຸກຊຸດແມ່ນປະກອບຕາມທີ່ວ່າລູກຄ້າສັ່ງເນາະ ທີ່ວ່າມັກຈັ່ງໃດເຮົາກໍປະກອບໃຫ້ຕາມນັ້ນເນາະ ທີ່ວ່າເຄື່ອງແມ່ນສາມາດເລືອກໄດ້ເນາະ ແຕ່ວ່າລາຄາກໍແມ່ນອັບໄປຕາມນັ້ນເນາະ. ແຕ່ວ່າການຈັດສົ່ງເນາະ ທີ່ວ່າຫົກຊຸດ ຫົກກະບອກແມ່ນສາມາດຈ່າຍປາຍທາງໄດ້ເນາະ ວ່າສາມາດຈ່າຍປາຍທາງໄດ້ເດີ ຢ້ຳວ່າສາມາດຈ່າຍປາຍທາງໄດ້ເນາະ. ຄັນວ່າສົນໃຈແບບໃດກໍທັກມາ ຫຼືວ່າຊ່ອງທາງການຕິດຕໍ່ກໍມີເບີນີ້ເບີດຽວເທົ່ານັ້ນເນາະ ຫຼືວ່າ 98758127 ເນາະ ຫຼືວ່າ 98758127 ເນາະ. ແລ້ວເຮົາກໍຊິໄດ້ເອົາຂຶ້ນໜ້າວິດີໂອເນາະ ແຕ່ວ່າຄັນວ່າຕ້ອງການກໍແມ່ນທັກມາໄດ້ເນາະ. ແລ້ວຕົວນີ້ເປັນ Hawk A ເນາະ Hawk A ສີນ້ຳເງິນເນາະ ຕົວນີ້ເດີເນາະ ສີນ້ຳເງິນ ສີປອນເງິນ ສີນ້ຳເງິນເນາະ. ແຕ່ວ່າທ້າຍແມ່ນລູກຄ້າຂໍເປັນທ້າຍຕົວນີ້ເນາະ ຕົວນີ້ຝາກໄປໄຊຍະບູລີນະ ມື້ອື່ນເນາະ ແຕ່ວ່າລົດອອກປະມານ 10 ໂມງເນາະ ຝາກໄປບໍ່ແຕນເນາະ. ຕົວນີ້ເປັນກ້ອງ Wave Hunter Rack 16 ແວ່ນເນາະ ຕົວນີ້ຫາງຄາບອນ ຫຼືວ່າຈະໄດ້ປະມານນີ້ເນາະ. ຫຼືວ່າເຄື່ອງທຸກຊຸດອອກຈາກຮ້ານເຮົາໄປແມ່ນອັບ 100 ແລ້ວເນາະ ບໍ່ຕ້ອງຫ່ວງຫຍັງແລ້ວເນາະ ເປັນພວກສະປຣິງ ເປັນດອກວາວເນາະ ຖືວ່າອັບ 100 ເບິດແລ້ວເນາະ. ເອົາໄປກໍແມ່ນສາມາດນຳໃຊ້ໄດ້ເລີຍເນາະ ບໍ່ຈຳເປັນຕ້ອງເອົາໄປແປງຫຍັງອີກເນາະ ວ່າໃຊ້ເລີຍເນາະ ແບບຍາວໆໂລດເນາະ. ຕົວນີ້ແມ່ນລູກຄ້າທາງລອງຊານເນາະ ລອງຊານ 516 ເນາະ Q516 ເພິ່ນສັ່ງມາເນາະ ກໍເປັນ Factor ເນາະ ໃສ່ກ້ອງ Wave Hunter ເນາະ ຕົວນີ້ກິບມືໜຶ່ງ ເປັນກິບມືຢາງຕົວນີ້ເນາະ. ແລ້ວທ້າຍແມ່ນເພິ່ນຂໍເອົາເປັນທ້າຍຕົວນີ້ ແຕ່ວ່າສະຫຼັກສີທອງໃສ່ເນາະ ແຕ່ວ່າມັນຕາດຕາໜ້ອຍໜຶ່ງເນາະ ປະມານນີ້ເນາະ. ຕົວນີ້ແມ່ນທາງສະຫວັນນະເຂດເນາະ ຕົວນີ້ຫຼັກ 35 ເນາະ ຕົວນີ້ ທ້າຍເພິ່ນຂໍເປັນຕົວນີ້ເນາະ ກິບມື ເອົາເປັນກິບມືໄມ້ເນາະ ຕົວນີ້ເນາະ. ແລ້ວກໍເກັບສຽງແມ່ນເປັນເກັບເຕັກເນາະ ແລ້ວຕົວນີ້ ໂຕຫົງສາລີຕົວນີ້ແມ່ນໃສ່ເກັບສຽງ FR5 ເນາະ ຕົວນີ້ ນີ້ເປັນເກັບສຽງ FR5 Factor ຕົວນີ້ສະຫວັນນະເຂດເນາະ ຕົວນີ້ຫົງສາລີເນາະ Factor ເນາະ ຫຼືວ່າປະກອບຕາມລູກຄ້າສັ່ງເນາະ. ຕົວນີ້ກໍຫົງສາລີ ເມືອງບຸນເໜືອ ຕົວນີ້ເນາະ ໃສ່ເກັບສຽງເກັບເຕັກ ປະມານນີ້ເນາະ ເຄື່ອງແມ່ນປະມານນີ້ເດ້. ລູກຄ້າສົນໃຈແບບໃດແມ່ນຕິດຕໍ່ມາໄດ້ເນາະ. ຕົວນີ້ຝາກໄປສະໜະຄາມເປັນ Tactico ເນາະ Tactico 2025 ເນາະ ຕົວນີ້ເນາະ ລາຄາແມ່ນສາມາດຍຶດຮອດໄດ້ເນາະ. ຕົວນີ້ເປັນ Rack 8 ແວ່ນເນາະ ຕົວນີ້ Rack 8 ແວ່ນ ແຕ່ວ່າມີໂຕປັບສະປຣິງດອກວາວຢູ່ນີ້ ມັກແຮງມັກຄ່ອຍ ເຮົາສາມາດປັບເອົາຢູ່ນີ້ໄດ້ Tactico ລຸ້ນນີ້ເນາະ. ອອກໃໝ່ ລ່າສຸດອອກໃໝ່ເນາະ ຕົວນີ້ເນາະ ທີ່ວ່າມີຕົວປັບສະປຣິງນີ້ເນາະ. ກ້ອງເປັນກ້ອງ Wave Hunter ເນາະ ແຕ່ວ່າກ້ອງຕົວນີ້ກຳລັງຊູມມັນແມ່ນ 4-16 ເນາະ ທີ່ວ່າຫຼາຍຄລິບເຮົາກໍອະທິບາຍໄວ້ເນາະ 4-16 ໜ້າເລນ 44 ເນາະ ແຕ່ວ່າເສັ້ນເລັງແມ່ນ FP ເນາະ ຄວາມໝາຍເສັ້ນເລັງແບບນີ້ແມ່ນຂະຫຍາຍຕາມຊູມເນາະ ເວລາເຮົາຊູມເຂົ້າມັນກໍໃຫຍ່ຂຶ້ນເນາະ ໂຕ FP ນີ້ເນາະ. ປະມານນີ້ເນາະ ເຄື່ອງເນາະ. ແລ້ວລູກຄ້າທ່ານໃດສົນໃຈແບບໃດ ແມ່ນສາມາດທັກມາໄດ້ເນາະ ມັກແບບໃດແມ່ນແຈ້ງໃຫ້ເຮົາປະກອບໃຫ້ໄດ້ເນາະ. ແຕ່ວ່າລາຄາແມ່ນອັບຂຶ້ນຕາມເຄື່ອງທີ່ວ່າປະກອບໃສ່ເນາະ. ແຕ່ວ່າຢ້ຳວ່າເຄື່ອງທີ່ວ່າອອກຈາກຮ້ານເຮົາໄປແມ່ນອັບໝົດແລ້ວເນາະ ເປັນພວກດອກວາວກັບສະປຣິງເນາະ ສະປຣິງກໍໂຕແຂງແລ້ວເນາະ ແຕ່ວ່າບໍ່ໄດ້ເອົາໂຕເດີມຈາກໂຮງງານເນາະ. ໂຕນີ້ກໍແມ່ນເອົາໂຕສີນ້ຳຕານໃສ່ດອກວາວເນາະ. ສະປຣິງໂຕນີ້ກໍແມ່ນສາມາດບລັອກລົມໄດ້ເນາະ. ລູກຄ້າຫຼາຍຄົນເອົາຈາກຮ້ານເຮົາໄປກໍຊິຮູ້ແລ້ວວ່າຄຸນນະພາບມັນເປັນຈັ່ງໃດເນາະ. ຖືວ່າເລົາທຸກຊຸດ ທຸກເສັ້ນເນາະ ອອກຈາກຮ້ານເຮົາແມ່ນເປັນເລົາໂປລີກອນເທົ່ານັ້ນເນາະ ເລົາໂປລີກອນເນາະ. ຖືວ່າເລົາແມ່ນທາງຮ້ານເຮົາຜະລິດເອງ ເຮັດເອງເນາະ ບໍ່ໄດ້ນຳເຂົ້າມາຈາກຕ່າງປະເທດເນາະ ແຕ່ວ່າເປັນກຽວໂປລີກອນເນາະ ເອົາມີດໂປລີກອນມາດຶງກຽວເນາະ. ປະມານນີ້ເນາະ ເຄື່ອງ. ສົນໃຈແບບໃດທັກມາໄດ້ເນາະ. ຂອບໃຈ.